ແມ່ນໃຜເຄີຍມີບັນຫານີ້ບໍ່? ເຄື່ອງປັ່ນຜ້າຖູເຮືອນເນາະ ຢຽບລົງໄປແລ້ວບໍ່ເດ້ງຂຶ້ນມາ ມັນຄ້າງເລີຍຫັ້ນນະ ຕ້ອງໄດ້ຄ່ອຍໆໄງ່ຂຶ້ນມາຫັ້ນນະ. ຖ້າເຄື່ອງຂອງໃຜເປັນແບບນີ້ນະ ຢ່າຟ້າວຖິ້ມເດີ ມາລອງເຮັດວິທີແບບປັອກກີ້ກ່ອນ ບາງເທື່ອມັນອາດຈະໃຊ້ໄດ້. ກ່ອນອື່ນໝົດນະ ພວກເຮົາກະມາຫັນນັອດມັນອອກກ່ອນເນາະ. ເມື່ອຫັນນັອດອອກແລ້ວເນາະ ເຮົາກະເອົາແກະອອກມາຈາກເຄື່ອງເນາະ ມັນກໍຈະມີແບບຄ້າຍໆເປັນຟັນເຟືອງຫັ້ນນະເດ້ ເປັນແນວໝຸນໆຢູ່ນີ້ເນາະ ມັນຄ້າງຍ້ອນໂຕນີ້ແຫຼະ ມັນເຂົ້າໝ້ຽງເນາະ ມັນເຂົ້າໝ້ຽງແລ້ວມັນຝືດຫັ້ນນະ. ເຮົາກໍຈັບອອກມາທຳຄວາມສະອາດ ເອົາຜ້າເຊັດໆມັນກ່ອນເນາະ ແລ້ວກໍຈາກນັ້ນກໍເອົາກະດາດຊາຍຂັດ ບາດນີ້ຂັດໝ່ອງທີ່ວ່າມັນເປັນອັນຂີ້ໝ້ຽງຫັ້ນນະເດ້. ໂຕນີ້ມັນເປັນຂີ້ໝ້ຽງ ເຮົາກໍຖູໆໆ ຂັດໆໄປ ໃຫ້ມັນໝ້ຽງມັນອອກຫັ້ນແຫຼະ. ແລ້ວຈາກນັ້ນເຮົາກໍເອົາອັນນະ ນ້ຳມັນເນາະ ຈັກຊິວ່າຈັ່ງໃດ ນ້ຳມັນອັນນີ້ມັນເຮັດໃຫ້ມັນມື່ນໆຫັ້ນນະ ຫຼືວ່າເຂົາເຈົ້າຮ້ອງວ່າ copper grease ເນາະ ໂຕນີ້. ຖ້າເຮືອນໃດບໍ່ມີ ອາດຈະເອົານ້ຳມັນພືດອີ່ຫຍັງກໍໄດ້ຕິບໍ ປັອກກີ້ກໍບໍ່ແນ່ໃຈເດີ ອັນນີ້ລອງເບິ່ງ ຜູ້ໃດບໍ່ມີກໍລອງເອົານ້ຳມັນພືດເບິ່ງ ມັນກໍເຮັດໃຫ້ມັນມື່ນໄດ້ຄືກັນຫັ້ນນະ. ຫຼັງຈາກທານ້ຳມັນແລ້ວ ປັອກກີ້ກະປະກອບຮ່າງເຂົ້າຄືນເນາະ ແລ້ວກະໃຫ້ມັນເຂົ້າລັອກເຂົ້າເກຍກັນຫັ້ນແຫຼະເດ້. ໂຕນີ້ ນີ້ເຫັນບໍ່ ມອນບໍ່ບາດນີ້ເດ້ ເຫັນບໍ່ ບໍ່ໄດ້ຊື້ອັນໃໝ່ແລ້ວ ບາດນີ້ປະຢັດໄປຫຼາຍເຕີບ. ທຳອິດກະເກືອບປັອກກີ້ໄດ້ຊື້ອັນໃໝ່ແລ້ວໄດ໋ນີ້ ຄຶດແລ້ວຄຶດອີກຢູ່. ລອງມາທົດສອບເບິ່ງເນາະວ່າມັນຊິໃຊ້ໄດ້ຄືເກົ່າບໍ່ນະ. ນີ້ມອນປານຫຍັງບາດນີ້ ໃຜມີບັນຫານີ້ລອງເອົາໄປໃຊ້ເບິ່ງເດີ. ເດ້ ດີດຄືນປັບໆ.